ເບິ່ງຄວາມອຸດົມສົມບູນເນາະຢູ່ບ້ານ ຖົ່ວກໍປູກກິນເອງ ແຕງກໍປູກກິນເອງ ບັກຫຸ່ງກໍປູກກິນເອງ ໝາກພິກກໍປູກເອງເນຍ ແຕ່ຍັງບໍ່ທັນເປັນ ເຫັນແຕ່ຕົ້ນ ງາມຢູ່ດອກ. ຊິພາມາເບິ່ງເຫັດບັດເນຍ ຂອນເຫັດ ເກັບເຫັດບົດນຳກັນພີ່ນ້ອງເອີຍ. ຂອນນີ້ກໍເອົາມາແຕ່ປ່າພຸ້ນແຫຼະ ມາໄວ້ຂ້າງເຮືອນ ຍາມເຫັດອອກພໍໄດ້ເກັບກິນ. ມີແຕ່ດອກງາມໆ ໂອ້ຍ. ພໍດີ ແກງພໍດີອ່ອນໆ ປຸດປັດປຸດປັດໄດ້ສ່ຳນີ້. ເກັບແລ້ວ ອັນນີ້ເກັບດອກໃຫຍ່ໄປ ຍັງແຕ່ດອກນ້ອຍ. ນີ້ກໍເຄືອໝາກຫາຂີ້ນົກເອົາມາປູກ. ນີ້ຊິເກັບໄດ້ຫຼາຍເຕີບເນາະ ແກງໜຶ່ງນີ້ແຫຼະ. ໄປເກັບໃບໝາກຫາມານີ້. ນີ້ໝາກຫາປູກເອງ. ເກັບໃບໄປໃສ່ແກງເຫັດກ່ອນ. ນີ້ກຳລັງເປັນໝາກເດ້ນີ້. ໝາກປາໄປກິນກັບປົ່ນ. ຫຼັງບ້ານກໍຫົກໆ. ມີແຕ່ຫຍ້າ ມີແຕ່ປ່າ. ກັບມາເກັບຜັກຄືເກົ່າ. ມື້ນີ້ກໍກິນແກງເຫັດບົດໃສ່ໃບໝາກຫາເນາະພີ່ນ້ອງ ຂົມໆ ຈັກໜ່ອຍຄືຊິແຊບ. ເວົ້າແລ້ວກໍຢາກເລີຍ.